ຕໍ່ໄປບໍ່ຄິດຂາຍ ຢາກຂາຍບໍ່ ຫຼືວ່າແນວໃດ? ເວົ້າ ຂ້ອຍຖາມແບບຕົງໆໂລດໄດ໋ນີ້. ນອນກໍບໍ່ຝັນເລີຍ. ແຕ່ວ່າຊີວິດຄິດວ່າ ໂອ້ ຊິບໍ່ມີແຫຼະ ບໍ່ມີຄົນມາຊ່ອຍມາອັນນັ້ນແຫຼະ ຊິຄິດຢາກຂາຍ ຢາກນັ້ນຢາກນີ້ ແບບວ່າດິນ ຫຼືວ່າເຮືອນແບບນີ້ນະ. ບໍ່ຄິດແຫຼະ ຖ້າວ່າບໍ່ເຫັນນີ້ເນາະ ຖ້າບໍ່ເຫັນກໍລູກນີ້ເດ້ ລູກ ລູກສາວຜູ້ໜຶ່ງ ຊື່ນະກອງຄຳ ສາວກອງຄຳ ແລ້ວເຂົາຊື່ກອງ ເຂົາເຫັນຢູ່ 12 13 ປີແລ້ວນີ້. ຖ້າໝໍໄດ້ເຮືອນໄດ້ດິນປານນີ້ກໍ ຄິດວ່າທີແລກກໍຄິດວ່າຊິຢູ່ຫ້ອງພຸ້ນເນາະ. ຄິດຢູ່ວ່າ ກະຄິດຢູ່ຫ້ອງ ຝົນຕົກມາຊິຢູ່ໃສບາດນີ້. ແຕ່ວ່າມັນຊິແລ້ວນະຫັ້ນໄດ໋ບາດນີ້ ຄິດໄດ້ບາດ ຕັດສິນບາດນີ້ ບອກໂທດໃສ່ເຈົ້າມາໃຫ້ກຳລັງໃຈວ່າໃຫ້ອົດສູ້ໄປກ່ອນນະ. ບາດນີ້ທ່ານໝໍໄດ້ນີ້ຊິບໍ່ຄິດ ຕໍ່ໄປບໍ່ຄິດຂາຍ ຢາກຂາຍບໍ່ ຫຼືວ່າແນວໃດ? ເວົ້າ ຂ້ອຍຖາມແບບຕົງໆໂລດໄດ໋ນີ້. ນອນກໍບໍ່ຝັນເລີຍ. ແຕ່ວ່າຊີວິດຄິດວ່າ ໂອ້ ຊິບໍ່ມີແຫຼະ ບໍ່ມີຄົນມາຊ່ອຍມາອັນນັ້ນແຫຼະ ຊິຄິດຢາກຂາຍ ຢາກນັ້ນຢາກນີ້ ແບບວ່າດິນ ຫຼືວ່າເຮືອນແບບນີ້ນະ. ບໍ່ຄິດແຫຼະ ຖ້າວ່າບໍ່ເຫັນນີ້ເນາະ ຖ້າບໍ່ເຫັນກໍລູກນີ້ເດ້ ລູກ ລູກສາວຜູ້ໜຶ່ງ ຊື່ນະກອງຄຳ ສາວກອງຄຳ ແລ້ວເຂົາຊື່ກອງ ເຂົາເຫັນຢູ່ 12 13 ປີແລ້ວນີ້. ແຕ່ເພິ່ນບໍ່ ມັນບໍ່ມາກໍຢ່າດຽວນີ້. ທ່ານໝໍບໍ່ຄິດວ່າຢາກຂາຍເນາະ ໄວ້ໃຫ້ລູກ ຖ້າວ່າບໍ່ເຫັນ. ບໍ່ເຫັນໃຫ້ລູກ ໃຫ້ລູກໃຫ້ເຕົ້າ ໃຫ້ລູກ. ຢ້ານວ່າທ່ານໝໍຄິດວ່າ ສົມມຸດວ່າບໍ່ມີຜູ້ໃຫຍ່ໃຈດີແລ້ວ ຫຼືວ່າບໍ່ມີຄົນມາຊ່ອຍມາ ຢູທູບບໍ່ໄດ້ເຂົ້າມາ ແບບວ່າເຮົາບໍ່ມີຫຍັງກິນຫຍັງ ຊັ້ນນັ້ນຊິຂາດເຂີນ ວ່າຂາຍຫັ້ນຂາຍນີ້ ເພິ່ນວ່າເພິ່ນອັນນີ້ຫັ້ນ ຖືວ່າຕາຍເລີຍບາດນີ້. ທ່ານໝໍຊິບໍ່ເຮັດອັນນີ້ ເປັນແນວໃດກໍໃຫ້ມັນຢູ່ນີ້ເນາະ ເປັນຫຍັງກໍໃຫ້ເປັນອັນນີ້. ດິນໂຕນີ້ຄືວ່າຈຸດສຸດທ້າຍຂອງທ່ານໝໍ ສຸດທ້າຍ ໂສ້ກໍຢູ່ນີ້ ດີກໍຢູ່ນີ້ ຫອມກໍຢູ່ນີ້ ເບັນກໍໃຫ້ຢູ່ນີ້. ອໍ ບໍ່ຕ້ອງ ບໍ່ອັນນັ້ນທີ່ເພິ່ນຊື້ໃຫ້ເນາະ ຖ້າວ່າໄປເຮັດແບບນັ້ນນະ ຄືວ່າຊາດນີ້ໝົດເທົ່ານີ້. ໂອ້ ບໍ່ເຮັດຄືເກົ່າ ບໍ່ໄດ້ແລ້ວ. ອໍ ຍອມແລ້ວ ເຮົາກໍມາຖາມຈາກປາກຄວາມຈິງເນາະ ເຮົາກໍຢາກຮູ້ຈັກ ລາງເທື່ອຜູ້ບາງຄົນເພິ່ນກໍຢາກຮູ້ຈັກຫັ້ນນະ. ຍອມແລ້ວ. ອໍ ຍອມແລ້ວ ກໍຈະໄປເຮັດແບບນັ້ນ ເຮັດແບບນັ້ນ ເຮັດບໍ່ລົງຄໍບໍ່? ບໍ່ໄດ້ ໂອ້ ຍອມ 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 ຍອມທຸກສິ່ງທຸກຢ່າງເນາະ. ບໍ່ເຄີຍພົບ ບໍ່ເຄີຍພໍ້ ບໍ່ເຄີຍເປັນ ບໍ່ເຄີຍເຫັນເລີຍ ແຕ່ອາຍຸ 40-50 ຍັງບໍ່ໄດ້ສ່ຳນີ້ນະ. ແມ່ນ ແມ່ນ ແຕ່ທ່ານໝໍມີເຫື່ອມີແຮງເຮັດ ຄືທ່ານໝໍຍັງບໍ່ໄດ້ມີເຮືອນເປັນຂອງຕົວເອງ. ບໍ່ ບໍ່ມີນະ ບໍ່ມີເຮືອນ ແລ້ວກໍບໍ່ມີດິນ ດິນນະເຄີຍມີເນາະ ແຕ່ວ່າບໍ່ມີເຮືອນຊື່ໆ ກໍປະມານນັ້ນ ເພື່ອເພິ່ນຊິເຮັດນີ້ ເຈົ້າວ່າເປັນງົບປະມານເທົ່າໃດ? ໂອ້ ຫຼາຍໄດ໋ ເກືອບຕື້ໜຶ່ງພຸ້ນລະມັ້ງ. ຫຼາຍໄດ໋ ເພື່ອເຈົ້າຊິຫາເງິນມາໄດ້ ຊິໄດ້ຊ່ຳນີ້ນີ້ ໂອ້ ຊາດນີ້ຊິໄດ້ນຳເຂົາຢູ່ບໍ່? ແລ້ວ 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 ຢ້ານໄປນອນ ກິນ ແລ້ວ ນອນກິນ ນອນແບບທົ່ວໄປ. ແລ້ວ ເພິ່ນຮອດເວລາເພິ່ນໃຫ້ໜີກໍຕ້ອງໜີ ແບບນັ້ນເຈົ້າກໍຊິມັກບໍ່ແບບນັ້ນ? ເບິ່ງເຂົາໄປທຳງານຕັ້ງແຕ່ປີກໍຍັງບໍ່ໄດ້ແບບນີ້. ຖ້າບຸນບໍ່ລະ ຖ້າວ່າບໍ່ເກັບບໍ່ອອມອີ່ຫຼີບໍ່ໄດ້ເລີຍ ຖ້າ ບໍ່ໄດ້ແລ້ວ ຊື້ກິນເບິດ. ຜູ້ບາງຄົນນະໄປຕັ້ງແຕ່ບໍ່ມີຄອບຄົວ ບັດມີຄອບຄົວກໍຍັງບໍ່ໄດ້ກໍມີ. ມີ ຜູ້ບາງຄົນນະໄປແປັບດຽວກໍໄດ້ ກໍຄືບຸນເຂົາ ບຸນເຂົາ ແມ່ນບໍ່? ແມ່ນ ບຸນວາສະໜາເຂົາ. ຜູ້ບາງຄົນເຂົາບໍ່ຫຼິ້ນບໍ່ກິນ ບໍ່ທ່ຽວ ມັນກໍໄດ້ແມ່ນບໍ່ວະ? ແມ່ນ. ຜູ້ບາງຄົນກໍຊື້ຫັ້ນຊື້ນີ້ແດ່ ກິນແດ່ ຄອບຄົວຝາກມາ ຄອບຄົວແດ່ ກໍຄອບຄົວເຮົາກໍບໍ່ສົມບູນປານໃດ ກໍມັນກໍບໍ່ພໍໄດ້ແມ່ນລະວະ? ໂດຍ ກໍພໍແຕ່ໄດ້ກິນ. ແມ່ນແຫຼະ ບັດມາແລ້ວກໍບໍ່ມີຫຍັງຫັ້ນນະ. ທ່ານໝໍຄືຊິບໍ່ຂາຍບໍ່ເຮັດຫຍັງເນາະ ປະໄວ້ແບບນີ້ ຢູ່ນີ້. ອໍ ບໍ່ໄປໃສ ຢູ່ນີ້. ເປັນຫຍັງ ເປັນອັນນີ້ ນັ້ນແຫຼະ ນອນກາງຄືນກໍນອນຜູ້ດຽວ ກໍວ່າ ບໍ່ຢ້ານບໍ່ທ່ານໝໍ? ໂອ້ຍ ມາໂລດເດີວ່າ ຕົວໃດພີ່ຊ່າງຊິມາ ເຂົ້າມາໂລດ ນອນນອກກໍນອນເນາະ. ກໍຍັງບໍ່ເຂົ້ານອນໃນ ນອນໃນກໍໄດ້ ນອນນອກກໍໄດ້. ຢາກອັດປະຕູໃຫ້ກໍອັດ ບໍ່ອັດແລ້ວກໍເຜີຍໄວ້ນີ້ກໍໄດ້ ມາໂລດ ແນວໃດກໍມາທາງໃດກໍໄດ້. ມາໂລດວ່າ. ທ່ານ ທ່ານໝໍວ່າຢາກເຮັດຮົ້ວນີ້ ເຂົາໃຫ້ເຮັດຢູ່ບໍ່ນີ້? ໃດ ເຮັດລົງໄປນີ້ ສົມມຸດວ່າທ່ານໝໍຢາກເຮັດຮົ້ວເຮັດສວນ ສົມມຸດວ່າມີເຫື່ອມີແຮງ. ເອີ ເຂົາກໍໃຫ້ເຮັດຢູ່. ແຕ່ວ່າເປັນຂອງເຂົາເນາະ. ເປັນຂອງເຂົາ. ບໍ່ແມ່ນຂອງທ່ານໝໍ. ບໍ່ແມ່ນ. ແຕ່ວ່າລູກຫຼານກໍໃຫ້ເຮັດຢູ່ແມ່ນເນາະ. ເຂົາໃຫ້ເຮັດຢູ່ ເຂົາ ໂອ້ຍ ເຫັນລາວມີເງິນມີຄຳຕົວໜ້າໄປກໍໃຫ້ລາວ ເຂົາພໍເຮັດຮົ້ວເຮັດສວນກໍໃຫ້ ເຂົາກໍວ່ານັ້ນນະ ເຂົາກໍໃຫ້ທາງຢູ່ດຽວນີ້. ເຂົາໃຫ້ທາງໃຫ້ເຮັດໃຫ້ ທາງໃຫ້ມັນແປນເນາະ. ທາງມັນແປນ. ຊ່ອງເຫັນກັນ. ມີເດີ່ນມີຫຍັງເຂົາກໍໃຫ້ເຮັດຢູ່. ເຂົາແປນ ເຈົ້າເຮັດແປນ ເຈົ້າມີເງິນມີຄຳ ກໍເປັນຂອງເຈົ້າກໍມີ ມັນກໍບໍ່ແນ່ບໍ່ນອນ. ໂດຍ. ອັນນີ້ທີແລກນີ້ເປັນດິນຜູ້ໃດທ່ານໝໍ? ອັນນີ້ບໍ່? ແມ່ນ. ທີແລກນີ້ເປັນດິນຂ້ອຍກັບເມຍ. ອໍ. ອັນນີ້ນະ ເວົ້າຄວາມຈິງໄດ໋ນີ້. ລາວນີ້ເມຍລະໂຊ ເປັນສະໝອງຫ່ຽວ. ປົວໃສກໍບໍ່ດີ ປົວໃສກໍບໍ່ດີ ເລີຍເສຍຊີວິດລາວ. ເລີຍຂາຍດິນຕອນນີ້ນະ ປົວເມຍ. ນະ. ຂາຍຕອນນັ້ນກໍບໍ່ແພງປານໃດເດ້ເນາະ. ເອີ ບໍ່ແພງແລ້ວ ຂາຍປົວເມຍແລ້ວກໍບໍ່ດີ. ຕອນນັ້ນ ຕອນສຸດທ້າຍກໍໄດ້ມາຢູ່ດິນທີ່ວ່າເຈົ້າຂອງຊື້ກັບເມຍແຕ່ກີ້. ອໍ ແຕ່ວ່າກໍບໍ່ແມ່ນດິນທ່ານໝໍດອກ ເພາະວ່າທ່ານໝໍຂາຍໃຫ້ເຂົາແລ້ວ. ຂາຍເຂົາແລ້ວ ດິນເມຍເດ້. ດິນເມຍບໍ່ນີ້ນະ? ດິນເມຍເດ້. ອໍ. ຂອງຂ້ອຍບໍ່ໄດ້ຢູ່ໃນນີ້ເດ້ ຂ້ອຍປູກບ້ານຂ້ອຍຢູ່. ເພາະວ່າທ່ານໝໍກໍບໍ່ແມ່ນບ້ານນີ້ເນາະ. ໂດຍ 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 ໂດຍ. ມາສູ່ເມຍ. ໂດຍ ໂດຍ ເວົ້າຄວາມຈິງແລ້ວນະ. ມາສູ່ເມຍສູ່ແບບນີ້ກະເມຍເສຍແລ້ວກະຂາຍຜົວເມຍ. ເອີ ແລ້ວກະບໍ່ໄດ້ວ່າຂາຍໄປເຮັດຢ່າງນັ້ນຢ່າງນີ້ດອກເນາະ. ບໍ່ ຂາຍຜົວ. ເອີ ຂາຍຜົວເມຍ ທີ່ວ່າດິນກໍດິນຂອງເມຍ ທີ່ວ່າພໍ່ແມ່ເພິ່ນແບ່ງໃຫ້. ແມ່ນແຫຼະ. ອໍ. ກະຂາຍກໍຂາຍ ຂາຍກໍບໍ່ໄດ້ໄປໃສລະ ປົວລາວ. ໃຜຊິຈະໃຫ້ເປັນເນາະ. ໂອ້ຍ ບໍ່ຢາກພົບ ບໍ່ຢາກພໍ້ ທາງເວັດນະບໍ່ມີໃຜພົບລະ ໃຜພົບຈັ່ງເຫັນ ໃຜເປັນຈັ່ງພໍ້. ທ່ານໝໍກໍເລີຍສູ້ຊີວິດມາແບບນີ້ ກໍກິນຫັດໄປຫັດ ເພິ່ນກໍໄລ່ໜີ ໄປນີ້ກໍໄລ່ໜີ ກໍສ່ຳໄລ່ໜີແຫຼະເນາະທ່ານໝໍ. ໄລ່ໜີແລ້ວ. ແຕ່ກີ້ຫັ້ນນະ ກັບປັດຈຸບັນນີ້ກໍຖືວ່າໂລ່ງໃຈ ແລ້ວກໍມີຄວາມສຸກຂຶ້ນ. ໂດຍ ໂດຍ. ໜ້ອຍໜຶ່ງເນາະ. ໂດຍ. ບໍ່ມີຫຼາຍກໍໄດ້. ໂດຍ. ຫຼືວ່າເຕັມ 100 ບໍ່ຕອນນີ້ຄວາມສຸກ? ເອີ ກໍບໍ່ ເອີ ກໍຢູ່ໄປວັນນີ້ແຫຼະ ກໍຫັນໃຈມ່ວນແດ່. ຕ່າງກັບແຕ່ກີ້ຢູ່ເນາະ. ແມ່ນ ຕ່າງຫຼາຍ ນອນກໍຫຼັບແດ່. ນອນກໍຫຼັບ ບໍ່ໄດ້ຄິດຫຍັງ. ບໍ່ຄິດຫຍັງເລີຍ. ຄືແຕ່ກີ້ນະ ນອນກໍແບບຫຼັບໆຕື່ນໆເນາະ. ນອນກໍບໍ່ແລ້ວບໍ່ທົ່ວໄດ້ ນອນກໍເລີຍ. ນອນກໍຄິດມາກໍນ້ຳຕາໄຫຼ ແບບນັ້ນບໍ່? ມື້ໜຶ່ງກໍລາງເທື່ອກໍກາງຄືນກໍອອກເອງມັນ. ອໍ. ແຈ້ງມາບັດລະອາຍຄົນ ບາດນີ້ກໍເຈົ້າຊິໄປບໍ່ໄດ້. ເຂົາເອີ້ນກິນເຂົ້າ ເຂົາກໍບໍ່ເອີ້ນເນາະ. ໃຜຊິໃກ້ ໃຜຊິເອີ້ນ. ຕອນທີ່ ມາເຊົ້າມານີ້ ເຮົາຊິອອກໄປຫາໝູ່ ຊິອອກໄປບັດລະອາຍໝູ່ບາດນີ້ ເລີຍກັກຢູ່ໃນຕູ້ຫັ້ນບາດນີ້. ຮ້ອນເຢັນບໍ່ຈັກຢູ່ຫັ້ນບາດນີ້. ຮ້ອນເຢັນບໍ່ຈັກ. ບໍ່ຈັກ ເຈົ້າຊິປຸດອອກໄປ ເຂົາວ່າ ໂອ້ ເຮົາຍ່າງເຂົ້າມາ. ເຂົາເວົ້າໄດ້ແຕ່ກີ້ນີ້. ເວົ້າແລ້ວ. ເຂົາເວົ້າຂີ້ຄ້ານບໍ່ ຫຼືວ່າແນວໃດ? ເຫັນແລ້ວເຂົາຊິມກັນ ແລ້ວເຂົາເບິ່ງເຮົາ. ຈັກເຂົາເວົ້າຫຍັງ ເຂົາຊິມກັນນະ. ເຂົາຊິມແບບວ່າ ເຂົາແບບຈິບໆໆ ເວົ້າທ່ານໝໍນີ້. ເຫັນແລ້ວເຂົາເວົ້າກັນ ບໍ່ເຫັນເຮົາ ເຫັນວ່າເຂົາເວົ້າກັນ ເຂົາກໍເລີຍມາເຮົາ. ເຮົາກໍຄື ໂອ້ ເຂົາເວົ້າກັບເຮົາໂລດແຫຼະ. ເຂົາວ່າເຂົາເວົ້າຄວນທ່ານໝໍເນາະ. ເອີ ຈັກເຂົາເວົ້າບໍ່ເວົ້າ ເຮົາ ຈັກເຂົາເວົ້າບໍ່ເວົ້າ. ແຕ່ວ່າກິນເຂົ້າກິນນ້ຳນີ້ ເຂົາໃຫ້ບໍ່ເອີ້ນ ເຮັດຫຍັງເຂົາກໍບໍ່ເອີ້ນ. ເຂົາຊິເອີ້ນຊິບອກພີ່ຊ່າງ ຄົນບໍ່ໄດ້ມີໃບສຳມະໂນຄົວໂລຕົວເລກ. ກິນ ຕອນທີ່ເຈົ້າວ່າເຂົາຄົວແບ້ ເຂົາບໍ່ໃຫ້ເຈົ້າກິນ ເຈົ້າຄຽດບໍ່ ຫຼືວ່າຈັ່ງໃດ? ເອີ ບໍ່ ເລົ່າໃຫ້ຟັງແດ່. ແມ່ນນັ້ນເນາະ ກໍຊິວ່ານັ້ນນັ້ນ. ເລົ່າໃຫ້ຟັງແດ່ຈັກເລັກຈັກໜ້ອຍໄດ້ບໍ່? ມັນ ຢ່າ ບໍ່ເລົ່ານະ ມັນຕຳ. ໂອ້ຍ ຕຳ ບໍ່ຕຳດອກ. ຢ່າ ໜ້ອຍດຽວເອງ ເລົ່າໃຫ້ຟັງແດ່ ເປັນແນວໃດຄວາມຄິດຕອນນັ້ນນະ? ຕຳແຮງ ຢ່າ ເປັນບໍ່ເລົ່າ. ເປັນແນວໃດມັນຍັງຕຳແຮງອະ ຂ້ອຍຢາກຖາມເຈົ້າ. ເອີ ມັນໃກ້ເນາະ ມັນໃກ້ເຮືອນນະ ຢ່າເລົ່າ. ຢ່າມາຕຳບໍ່? ມັນຄຽດບໍ່ໄດ້ກິນແບ້ນີ້ບໍ່ ຫຼືວ່າແນວໃດ? ບໍ່ແມ່ນຄຽດ ບໍ່ແມ່ນຄຽດ ມັນໝູ່ເຮັດໃສ່ເຮົາ. ອໍ ບໍ່ໃຫ້ເຮົາທ່ານໝໍກິນ ບໍ່ໄດ້ກິນຈັກຕອນເລີຍຕິທ່ານໝໍ? ແມ່ນແຕ່ ແຕ່ເຂົ້າກໍຈັກຈະໄປກິນຢູ່ວັດແຫຼະເນາະ. ແຕ່ຊີ້ນ ບໍ່ແມ່ນວ່າຄຽດນະ ມັນບໍ່ຄື ບ່ອນອື່ນໃຄຢູ່ເນາະ ອັນນີ້ມັນເຮັດໃນເຮືອນ ຈຳເຮືອນນີ້. ບໍ່ໃຫ້ກິນຈັກດີ້. ໄປໆໆ. ເອົ້າ ແມ່ເຂົາຊື້ແລ້ວຫວາ ເຂົາກໍບໍ່ໃຫ້ກິນແລ້ວຫວາ. ຊື້ບໍ່ຊື້ກະ ນັ້ນຄືຊິເອີ້ນກັນຄົນ ເອີ້ນແນວໃດ ເຈົ້າບໍ່ໄດ້ຊື້ນຳເຂົາ ເຂົາກໍບໍ່ເອີ້ນ. ຢ່າບໍ່ເວົ້າ ຢ່າ. ທ່ານໝໍຢ້ານໄຫ້ ເວົ້າມານີ້ໄຫ້ແລ້ວບໍ່ຕອນນີ້ນະ? ບໍ່ ຖາມຊື່ໆ ເວົ້າຊ່ຳນີ້ຊື່ໆນະ. ມັນເກີນ ຢ່າ. ເວົ້າມາແລ້ວນ້ຳຕາອອກແລ້ວຕິ ເອົ້າ ເລື່ອງຊີ້ນແບ້ນີ້. ເຮົາກໍຄົນນະວ່າ ເປັນສັດ. ແລ້ວຄິດຄືນຫຼັງມາ ເວົ້າບໍ່ອອກເລີຍເນາະຄຳນີ້ ທຳໃຫ້ທ່ານໝໍອຶ້ງເລີຍແຫຼະ. ຄັນເວົ້າເລື່ອງຊີ້ນແບ້ນີ້ ທ່ານໝໍອຶ້ງກັບອ່ອນເລີຍພີ່ນ້ອງເອີຍ. ເບິ່ງທ່ານໝໍດີໆພີ່ນ້ອງ ທ່ານໝໍຈົນບໍ່ປາກ ຈາກທ່ານໝໍເລີຍ ແບບວ່າເປັນຄົນທີ່ວ່າເວົ້າແບບຫົວເລາະ ເວົ້າມ່ວນ. ຄັນເວົ້າເລື່ອງຊີ້ນແບ້ນີ້ລາວບໍ່ປາກ ເພາະວ່າເປັນຫຍັງ ລາວຊຶ້ງກັບເລື່ອງຊີ້ນແບ້ນະພີ່ນ້ອງເອີຍເນາະ. ທາງ FC ອາດຊິໄດ້ຟັງຫຼາຍໆເລື່ອງທີ່ວ່າທ່ານໝໍເລົ່າມາ ກະໃຫ້ກຳລັງໃຈທ່ານໝໍແຫຼະພີ່ນ້ອງເອີຍເນາະ. ແຕ່ວ່າເພິ່ນມາເຖິງຈຸດນີ້ເພິ່ນກະດີຂຶ້ນຫຼາຍແລ້ວພີ່ນ້ອງເອີຍ. ກໍຖືວ່າເພິ່ນກະມີຄວາມສຸກແດ່ຈຸດໆໜຶ່ງຫັ້ນແຫຼະ. ເພິ່ນກະທຳວ່າ ແບບວ່າຢູ່ຄົນດຽວກໍຢູ່ ແບບວ່າເຖິງຊິຢູ່ກາງປ່າ ນອນຢູ່ຜູ້ດຽວກໍຍອມນອນ ເພາະວ່າເປັນເຮືອນຂອງໂຕເອງ. ຖ້າບໍ່ຢູ່ເຮືອນໂຕເອງນີ້ ຊິເຮັດໃຫ້ຜູ້ໃດກໍຕ້ອງຈຳເປັນຕ້ອງມາຢູ່ ກໍມາເຊົ່າເຮືອນໂຕເອງ. ຊິໜີໄປຮອດມື້ໃດ ຄັນແມ່ນວ່າບໍ່ຢູ່ ເຂົາກໍບໍ່ເຮັດໃຫ້ແລ້ວເຮືອນເນາະທ່ານໝໍ. ໂດຍ ໂດຍ ໂດຍ. ອັນນີ້ມັນບໍ່ໄດ້ວ່າຈຳເປັນ ມັນເຮືອນເຈົ້າຂອງ. ໂດຍ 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 ໂດຍ. ມັນຢູ່ໃສມັນກໍຕ້ອງຢູ່. ໂດຍ. ຊິຢູ່ໄກໝູ່ກໍຊ່າງ. ໂດຍ. ມັນດິນຂອງເຮົາ ເຮືອນຂອງເຮົາ. ເຈົ້າບໍ່ຢູ່ມື້ນີ້ ເຈົ້າຊິຢູ່ມື້ໃດ? ໂດຍ. ແມ່ນລະວ່າທ່ານໝໍ. ໂດຍ. ມັນກໍຕ້ອງຈຳເປັນຕ້ອງຢູ່ຕ້ອງເຊົ່າເຮືອນໂຕເອງ ມີຫຍັງກໍກິນ. ໝູ່ຢາກມາຫຼິ້ນກໍມາ ໝູ່ບໍ່ມາແລ້ວກໍແລ້ວໄປ. ຢູ່ກາງບ້ານນີ້ ຢູ່ກາງບ້ານ ບ້ານນີ້ເຂົາໄປຢູ່ພູເຂົາ ຊິມາຢູ່ພີ້ ເຂົາມາຢູ່ນຳບ້ານ ຈັ່ງໃດຈັ່ງໃດ. ບາດນີ້ເຮົາຢູ່ນອກ ໝູ່ອອກມາຫາແລ້ວເດ້. ກໍແຕກຕ່າງກັນເນາະ. ອອກມາຫາບໍ່ຢ້ານບໍ່ທ່ານໝໍ? ໂອ້ຍ ຈັກຢ້ານຫຍັງເນາະ. ຢ້ານຫຍັງມື້ນີ້ກໍ ສົມມຸດວ່າເທື່ອນີ້ມັນບໍ່ມີ ບັດປີໜ້າປີໃນກໍມີຄົນເຮັດເຮືອນເຮັດຊານອອກມາອີກກໍມີ. ມີ. ບໍ່ແນ່ບໍ່ນອນຄືກັນໃດ. ແມ່ນລະວ່າ ເຂົາອອກໄປຫາເຫັດຫາຫອຍເຫຼືອ ໂອ້ ບໍ່ຢ້ານບໍ່ທ່ານໝໍ? ຈັກຢ້ານຫຍັງ ບໍ່ໄດ້ຢ້ານໄດ້ຫາຫຍັງໃດ. ຢ້ານໄປຈັກ ເຮືອນເຈົ້າຂອງກໍຊິຢ້ານ ຢ້ານເຮືອນເຈົ້າຂອງກໍແລ້ວແລ້ວເນາະ. ແລ້ວແລ້ວ ຊິຢ້ານຮອດມື້ໃດ? ມີ ຢ້ານຮອດມື້ໃດເຮືອນເຈົ້າຂອງ? ມັນມີຫຍັງໃດວະ? ຢ້ານໄປຈັກ ເຮືອນເຈົ້າຂອງ ດິນເຈົ້າຂອງ ຢູ່ບ້ານ ເຂົາເພິ່ນຢ້ານແຫຼະ ເຂົາຢ້ານ ຢ້ານບໍ່ໄດ້ວ່າຊັ້ນ ຂອງບ່ອນເຂົາເອົາຜີໄປຖິ້ມນີ້. ໂອ້ຍ ຢ້ານໄປຈັກ ມັນບໍ່ໄດ້ກ່ຽວກັນຈັກນີ້. ເຂົາວ່າບໍ່ຝັນຫຍັງ ແບບ ຈັກຝັນຫຍັງ. ບໍ່ຈັກຝັນ ນອນ ນອນເນາະ ມີບ່ອນຢູ່ແລ້ວກໍພໍ ນອນ ມີບ່ອນຢູ່ບ່ອນເຊົາ. ໄຄກວ່າເຈົ້າຍ້າຍຢູ່ຫັ້ນ ເຂົາກໍໄລ່ເຈົ້າໜີ ໄປຢູ່ນີ້ເຂົາກໍໃຫ້ໜີ ໄປຢູ່ຫັ້ນກໍໄລ່ໜີ ສາມບ່ອນສີ່ບ່ອນນີ້ຈັ່ງໄດ້ຢູ່. ມັນກໍໄຄກວ່າກັນກັບຢູ່ນີ້ແຫຼະວະ. ເອີ ແມ່ນແຫຼະ. ໄຄກວ່າລະບໍ່ ຫຼືວ່າບໍ່ໄຄວະ? ໄຄ ໂອ້ຍ ດີ ໄຄແລ້ວຢູ່ ດີຫຼາຍແມ່ນບໍ່? ດີຫຼາຍ ດີຫຼາຍ ດີຫຼາຍເພາະຫຍັງ? ເພາະຂອງເຈົ້າຂອງ. ເອີ ຂອງເຈົ້າຂອງ. ໃຜຊິໄລ່ເຮົາ? ເຫັນຢູ່ແປນເຂົາເພິ່ນມາຢູ່ຫັ້ນ ພູດເຂົາໄປຢູ່ປ່າພຸ້ນ ຈັກຊ່ຳໃດ ໃຫ້ໄປຢູ່ປ່າ. ເຂົາເວົ້າຊ່ຳນັ້ນເຮົາກໍເຂົ້າໃຈແຫຼະເນາະ. ໂດຍ ໂດຍ. ອັນນີ້ເຮືອນເຈົ້າຂອງ ໝູ່ຊິເວົ້າ ໝູ່ເວົ້າຕິ ໝູ່ເວົ້າບໍ່ຖືກເຮົາຮ້າຍຊ້ຳ ແມ່ນລະວະ? ໂດຍ. ຂອງເຮົາເອງ ເຮືອນເຮົາເອງ ດິນເຮົາເອງ. ເອີ ບໍ່ມີໃຜເວົ້າຫຍັງດອກ ຄຸມື້ນີ້ທີ່ມາເຫັນດີນຳ ມາຫຼິ້ນມາລົມແອ່ນລົມນຳ. ແມ່ນ. ກາງຄືນກະ ມາແອ່ນມາລົມມາພູດຄຸຍນີ້ແຫຼະ ໃຫ້ກຳລັງໃຈ. ໂອ້ ໄຄກວ່າແບບແຕ່ກີ້ຫຼາຍເນາະທ່ານໝໍ. ຜູ້ນັ້ນມາເປົ່າ ເອົາມະມ່ວງທ່ານໝໍ ເພິ່ນມີ ເພິ່ນກໍຍັງເອົາມາໃຫ້ ຕ່າງກັບແຕ່ກີ້ເນາະ. ເອີ ຕ່າງ ເອົາ ດີແລ້ວທ່ານໝໍ ເຈົ້າຢູ່ນີ້ກະຖືວ່າບຸນເຈົ້າ ອະນາຄົດຂອງເຈົ້າ ເພື່ອລູກຢາກມາຢູ່ນຳກໍມີ ວັນຂ້າງໜ້າເຮົາບໍ່ຮູ້ນຳດອກ. ໂດຍ. ເຂົາຊິມາກໍມາ ເຂົາບໍ່ມາແລ້ວກໍແລ້ວໄປເນາະ. ໄປ ມັນຢູ່ທີ່ກັບເຂົາ. ໂດຍ. ເພາະວ່າທ່ານໝໍກໍບໍ່ໄດ້ລ້ຽງເຂົາແມ່ນລະວະ? ໂດຍ ໂດຍ. ແມ່ນ ທ່ານໝໍກໍບໍ່ໄດ້ລ້ຽງວ່າ ເອີ ລ້ຽງ ແມ່ນຢູ່ ລ້ຽງຕອນຢູ່ກັບເມຍກໍລ້ຽງຢູ່ ບັດໃຫຍ່ມາເຮົາກໍບໍ່ໄດ້ຄຸກຄີກັບເຂົາແມ່ນລະວະ? ແມ່ນແຫຼະ. ມາເພິ່ນກໍຄຸກຄີກັບແມ່ເຖົ້າບໍ່ ເຂົາເອີ້ນແມ່ເຖົ້າ. ແມ່ເຖົ້າ ພໍ່ເຖົ້າ ແມ່ເຖົ້າ ພໍ່ເຖົ້າເຂົາ. ຄືທ່ານໝໍນີ້ກໍພໍຢູ່ ແຕ່ວ່າທ່ານໝໍກໍບໍ່ໄດ້ຄ່ອຍວ່າຊິໄປຄຸກຄີກັບລູກຢ່າງຊັ້ນຢ່າງຊີ້ບໍ່ ຢ່າງຊັ້ນກະລູກກໍບໍ່ຕິດແມ່ນລະວະ? ແມ່ນແຫຼະ. ຊິໃຫ້ເຂົາປ ປຸບປະມາຢູ່ ກະແລ້ວແຕ່ເຂົາຊິຄິດໄດ້ ແມ່ນບໍ່ທ່ານໝໍ? ອັນນີ້ມັນຫ້າມຈິດໃຈກັນບໍ່ໄດ້ເດ້ ແມ່ນບໍ່? ຄິດແລ້ວກໍຢ່າ ຖ້າເຂົາຄິດວ່າ ເອີ ພໍ ເຮົາເບິ່ງນີ້ເທີ ຢາກມາໃດ ທ່ານໝໍເບິ່ງວ່າລູກຊິມາບໍ່? ເອີ ຢາກມາຢູ່ ແຕ່ເຮົາຢ້ານ ຄືເວົ້າໄດ້ມາບັດ ຊິເຮັດໄດ້ ບັດແມ່ເຖົ້າກະ ລາວກະໂຊມໆໂຊມໆຢູ່ຫັ້ນນະ ຢ່າ ຕັ້ງແຕ່ປະມານໃຫຍ່ເປັນແຕ່ເປັນສາວມາຫຼາຍປີ ມັນເອົາໂປກະມາ ມັນບໍ່ມາລະກະຢ່າ ບໍ່ມາລະກະແລ້ວໄປເນາະ ແລ້ວໄປ ຄົນເຮົາກະລ້ຽງໄດ້ ລ້ຽງຕອນກະລ້ຽງໄດ້ແຕ່ໂຕມັນ ແຕ່ຈິດໃຈເຮົາ ເຮົາລ້ຽງບໍ່ໄດ້ ແມ່ນລະວະ? ໂດຍ ໃຜຊິໄປຫ້າມຄວາມຄິດຂອງຄົນອື່ນໄດ້ແມ່ນລະວະ? ຫ້າມບໍ່ໄດ້ໃດ ຕາມໃຈໂລດເດີ. ຂະໜາດຄວາມຄິດເຈົ້າຂອງຍັງຫ້າມບໍ່ໄດ້ແມ່ນລະວະ? ຫ້າມບໍ່ໄດ້ ຄິດວ່າ ເອີ ຢ່າເດີ ຢ່າງຊັ້ນຢ່າງຊີ້ ຫ້າມບໍ່ໄດ້ ນັ້ນ ກະຢູ່ແນວນີ້ແລ້ວ ຢູ່ໃນກະເປັນຫຍັງກະເປັນແນວນີ້ ຢູ່ແນວນີ້ແລ້ວ. ຫຼືເພິ່ນມາກໍຍັງວ່າເພິ່ນມາເນາະ ມາ ເອີ ເພິ່ນບໍ່ມາກໍຍັງວ່າເພິ່ນບໍ່ມາ ເຮົາກໍບໍ່ຮູ້ຄືກັນ ໃຫ້ຄຳຕອບຍັງບໍ່ໄດ້ ເອີ ສຸດແລ້ວແຕ່ ແລ້ວແຕ່ ແລ້ວແຕ່ເພິ່ນ ເພິ່ນໃຫຍ່ແລ້ວເພິ່ນອາດຊິຄິດໄດ້ບໍ່ ຫຼືວ່າເພິ່ນຄິດບໍ່ໄດ້ກໍແລ້ວແຕ່ເພິ່ນ ເພິ່ນຢູ່ເພິ່ນກໍ ເພິ່ນກໍພໍ່ຕູ້ແມ່ຕູ້ເພິ່ນກໍ ແມ່ເຖົ້າພໍ່ເຖົ້າເພິ່ນກໍມີໄຮ່ມີນາໃຫ້ຢູ່ແລ້ວເນາະ ມີດິນມີດອນໃຫ້ຢູ່ແລ້ວ ມາເຮົາເພິ່ນບໍ່ມີຫຍັງ ເຂົາກໍບໍ່ມາດອກ ມາຫາເຈົ້າກໍ ຄັນວ່າເຂົາຊິມາ ເຂົາກໍມາຢ້ຽມມາຢາມຊື່ໆ ກໍມີ ອັນນີ້ເຮົາກໍບໍ່ແນ່ນອນຄືກັນ ເຮົາບໍ່ໄດ້ມີຫຍັງ ຈັ່ງວ່ານີ້ກໍດີ ມານຳພໍ່ກໍແມ່ນຢູ່ ພໍ່ບໍ່ໄດ້ມີຫຍັງ ບໍ່ມີຫຍັງ ບັດຢູ່ພຸ້ນບັດ ເພິ່ນກໍມີຫັດມີໜີ້ໃຫ້ ແນວໃດເພິ່ນລ້ຽງຢູ່ແລ້ວ ເພິ່ນກໍຕ້ອງໃຫ້ແຫຼະຫຼານ ແມ່ນແຫຼະ ຄືມາຫາພໍ່ ພໍ່ມັນບໍ່ໄດ້ມີຫຍັງ ມີຊ່ຳນີ້ ຊິສ້າງຊິສາ ຊິເຮັດຫຍັງກິນໄດ້ ແມ່ນ ມັນກະໄດ້ແຕ່ຢູ່ ເອີ ຢູ່ ໄດ້ແຕ່ຢູ່ໄດ້ເຊົາ ແຕ່ວ່າຊິມາຢ້ຽມມາຢາມພໍ່ນີ້ກະແລ້ວແຕ່ລູກຄິດເນາະ ແລ້ວແຕ່ລູກຄິດ ບໍ່ຄິດແລ້ວກໍບໍ່ ຊິມາຢາມກໍມາ ບໍ່ມາແລ້ວກໍຢ່າ ເຈົ້າກໍເຄີຍເວົ້າກັບລູກກັບເຕົ້າ ເຄີຍເວົ້າກັບເຂົາ ເວົ້າຢູ່ ເຂົາກໍປາກນຳຢູ່ບໍ່? ປາກ ເຊົ້ານີ້ກໍໄປຫັ້ນແຫຼະ ເດ້ຂະໜົມ ຊື້ຂະໜົມ ເງິນເພິ່ນໃຫ້ວານນີ້ ຊື້ຂະໜົມກໍໃຫ້ມັນກໍຫ້າກ້ອນ ໄດ້ໃຫ້ເຂົາເອົາມານີ້ກໍຫ້າກ້ອນ ຂະໜົມ ມັນກໍລົງມາ ເຈົ້າເຫັນພໍ່ແລ້ວ ນາງເອີຍ ມາເອົາຂະໜົມເດີ ມັນກໍລົງມາ ກໍເອີ້ນເຈົ້າພໍ່ຢູ່ບໍ່? ເອີ້ນແລ້ວ ອໍ ພໍ່ເດ້ ເອີ້ນນັ້ນແຫຼະ ແຕ່ພວກບາງຫັ້ນກະ ມັນເຂົ້າໂຮງຮຽນກະມີແຕ່ຂ້ອຍແຫຼະ ເງິນຫຍັງກະໃຫ້ ປັງບຸນປັງທານມາຂາຍ ມັນກະຮູ້ຢູ່ວ່າຂ້ອຍເປັນພໍ່ນະ ຮູ້ແລ້ວ ຮູ້ວ່າ ຮູ້ ລູກຮູ້ວ່າເຈົ້າເປັນພໍ່ ຢ້ານວ່າເຂົາບໍ່ຮູ້ຫຍັງເລີຍ ຮູ້ ຮູ້ແລ້ວ ຮູ້ໂພດ ເພາະວ່າຕອນທີ່ເຈົ້າອອກມາຈາກລູກເຈົ້ານີ້ ລູກເຈົ້າປະມານຈັກປີ? ຈຳໄດ້ຢູ່ບໍ່? ຈຳ ມັນຈຳໄດ້ຢູ່ ບໍ່ ສຳລັບເຈົ້າ ເຈົ້າຈຳໄດ້ລູກເຈົ້າຈັກປີບໍ່? ປະມານ 7 ປີ 7 ປີ 8 ປີ ຄືບໍ່ລືມນະ ຊິວ່າ ພໍດີຈຳເນາະ ເດັກນ້ອຍພໍດີຈຳ ແຕ່ວ່າຖືທ່ານໝໍນີ້ກະ ຕອນນັ້ນກະບໍ່ມີຫຍັງ ກະລູກເຕົ້າກະຊິຢາກມາກະຢ້ານອາຍໝູ່ອາຍພວກບໍ່ ຫຼືວ່າແນວໃດ ເດັກນ້ອຍ ຄວາມຄິດຫັ້ນນະ ເຮົາກໍບໍ່ຮູ້ ລາງເທື່ອກະເຂົາບໍ່ຄິດແບບນັ້ນກໍມີ ເຮົາກໍບໍ່ຈັກຄືກັນ ເຮົາກໍແຄ່ເດົາຊື່ໆນະ ໝໍດູຄູ່ກັບໝໍເດົາຫັ້ນນະ ເຮົາກໍບໍ່ຮູ້ວ່າເຫດແລະຜົນວ່າຊິເປັນແນວໃດດອກເນາະ ນີ້ແຫຼະທ່ານໝໍເອີຍ ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງບ່າວຈ້ອຍກໍໄດ້ມາພູດຄຸຍກັບທ່ານໝໍ ໄດ້ມາໂອ້ລົມ ກໍມາພູດຄຸຍກັບລາວເນາະ ກໍໃຫ້ກຳລັງໃຈລາວນີ້ແຫຼະ ຄືລາວຢູ່ແບບນີ້ ຢູ່ກາງປ່າກາງດອງ ລາວກໍບໍ່ມີໝູ່ບໍ່ມີພວກ ລາວກໍຢູ່ງອມແງມຜູ້ດຽວ ຈັກເຮັດຫຍັງກິນ ຈັກຢູ່ຈັ່ງໃດ ພີ່ນ້ອງເອີຍ. ກະມີເງິນຢູ່ບໍ່ ຊິໃຫ້ທ່ານໝໍໄປຊື້ຂະໜົມຈັກ 10 ຈັກ 20 ພັນນີ້ນະ. ເອົາ ທ່ານໝໍ ພໍໄດ້ຊື້ຂະໜົມເຂົ້າຕົ້ມ ເຮົາກໍບໍ່ມີຫຍັງ ເຮົາກໍໃຫ້ ໂດຍ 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 ເອົາ ໃຫ້ເຈົ້າຢູ່ດີມີແຮງເດີ ບ່າວຈ້ອຍເດີ ໂດຍ ໂດຍ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີເດີ ບ່າວຈ້ອຍເດີ. ນັ້ນແຫຼະ ເຮົາກໍໃຫ້ ພໍໃຫ້ເຈົ້າໄດ້ຊື້ຫັ້ນຊື້ນີ້ ເຮົາກໍບໍ່ໄດ້ມີຄືກັນ ເຮົາກໍໃຫ້ເຈົ້າເລັກໆນ້ອຍໆ ຄັນເຮົາມີເຮົາກໍໃຫ້ ເຮົາບໍ່ມີເຮົາກໍບໍ່ໄດ້ໃຫ້ຫັ້ນນະ ເຈົ້າກໍມາຄາຍຄຽດ ກໍຊິເອົາຄຽດນຳເຂົາ ເຂົາກໍມາຂາຍຫາເຈົ້າຈຸ ມາແລ້ວ ເຊົ້ານີ້ກໍມາ ຂ້ອຍບໍ່ມີເງິນນະ ເຂົາວ່າ ໂອ້ຍ ບໍ່ໄດ້ເອົາດອກ ເຂົາມາຄາຍຄຽດ ເຂົາມາຂາຍຂຽດ ຂຽດ ເຫັດ. ເຈົ້າຂາຍ ເຈົ້າຊິເຮັດກິນໄດ້ຢູ່ບໍ່ ເຂົາມາຂາຍ? ກະໄດ້ ກະຜູ້ໃດມາກະດັງຟືນດັງໄຟແລ້ວກະມີ. ພໍໄດ້ໃຫ້ເຂົາດັງໄຮ່ເນາະ. ເອີ ເຂົາດັງໄຮ່ກະເຮົາກະເຮັດໄດ້ຢູ່ ຕົ້ມຕຳຕຳໄດ້. ໝູ່ມາຂາຍ ເພື່ອວ່າຂະໜາດຢູ່ກາງປ່ານີ້ຍັງມີຄົນມາຂາຍຂຽດຂາຍກົບໃຫ້ທ່ານໝໍເດ້ພີ່ນ້ອງ. ເອີ ເສຍເງິນມາໃຊ້ວ່າ. ຄັນວ່າຢູ່ໃນບ້ານແຮ່ງຊິກວ່ານີ້ເນາະ. ໂດຍ ຄົນຄ້າຂາຍ ອັນນີ້ ໂດຍ ຜູ້ຮູ້ເພິ່ນຍັງມາ ຜູ້ເພິ່ນບໍ່ຮູ້ເພິ່ນກໍບໍ່ມາ ແບບວ່າ ລົດພຸ່ມພວງກໍສອງຄັນມາ ບໍ່ໄດ້ເອົາ ບໍ່ມີເງິນວ່າ ຈະເຂົ້າກ່ຳນະ ເຈົ້າເຄີຍກິນເຂົ້າກ່ຳບໍ່? ເຂົ້າກ່ຳ ແລ້ວກະເຂົາເມົາ ໂອ້ຍ ບໍ່ໄດ້ເອົາແລ້ວ ບໍ່ມີເງິນນະ ເຂົາສອງຄົນລົງມາ ມາຄູ່ມື້ນະ ເຂົາມາ ມາຄູ່ມື້ກໍກິນ ເຂົາໄດ້ຈັ່ງໃຫ້ ບໍ່ເມົາ. ຈັກຊິເອົາມາແຕ່ໃສເນາະ ທ່ານໝໍ ຖືກມັນບໍ່ໄດ້ເດ້ຊັ້ນ. ແລ້ວເຮົາຫາບໍ່ເປັນເລີຍ ຄືເຫັນນີ້ແຫຼະ ເອົາ ເຂົາວ່າ ແຕ່ປາກນີ້ກໍຢາກຢູ່ເນາະ ມັນບໍ່ມີ ເຮົາຊິເອົາມາແຕ່ໃສ ໃຜຊິໄປ ຖືກໄປຕິດໜີ້ຕິດສິນໝູ່ຫຼາຍ ຕາຍແລ້ວ ໄປເຮັດແນວໃດບາດນີ້? ແມ່ນແລ້ວ ໃຫ້ຊິຕື່ມກວ່ານີ້ ໝໍດຽວນີ້ບໍ່ໄດ້ມີຈີນ ບໍ່ໄດ້ໃຜວ່າເຂົາເວົ້າແນວໃດ ນອນຫຼັບ ເຮົາບໍ່ມີ ເຮົາກໍຢູ່ ສົມເຮົາບໍ່ມີ ມີກໍກິນເນາະ ບໍ່ມີແລ້ວກໍແລ້ວ ແລ້ວຢູ່ໄປແບບຢູ່ໃນຄວາມສັດຊື່ບໍລິສຸດເຮົາ. ໃຄດີແລ້ວທ່ານໝໍ ບໍ່ຕິດໜີ້ເປັນສິນຜູ້ໃດ ດີແລ້ວ ມີເຮົາຍັງກິນ ເຮົາບໍ່ມີແລ້ວກໍຢ່າ ໃຜຄິດເຫັນ ຢາກກະອົດຫັ້ນນະ ເຮັດແນວໃດ ຍ້ອນເຮົາບໍ່ມີນັ້ນແຫຼະ. ໃຜຄິດເຫັນເປັນໄປລະໃຫ້ ເອົ້າ ເຮັດແນວໃດ ເຮົາມັນຕົກແບບນີ້ແລ້ວ ວ່າແນວໃດຢູ່ນີ້ແລ້ວ. ບັດເຮັດຫຍັງກໍບໍ່ໄດ້ຫັ້ນນະ ຄັນວ່າເຮັດໄດ້ ມືຕີນແຂງແຮງຄືເກົ່າ ຫຼືວ່າຍ່າງໄດ້ໄປເປັນ ບໍ່ເຮັດ ໝູ່ເວົ້າກໍແມ່ນຄວາມໝູ່ອີກແບບໜຶ່ງ. ແມ່ນແລ້ວ ກໍແມ່ນຂອງເຂົາແລ້ວ ເອົ້າ ແລ້ວມີ ອັນນີ້ກໍມີຢູ່ຕີນມື ແຕ່ວ່າເຈົ້າບໍ່ແຂງແຮງ. ເອີ ບໍ່ແຂງແຮງ ມັນຈັບບໍ່ໄດ້. ຄັນເຈົ້າແຂງແຮງ ເຈົ້າເຮັດນັ້ນເຮັດນີ້ໄດ້ປົກກະຕິ ເຈົ້າບໍ່ເຮັດ ເຂົາເວົ້າ ເຂົາສົມນ້ຳໜ້າກໍແມ່ນຂອງເຂົາເດ້. ແມ່ນແຫຼະ. ອັນນີ້ແມ່ນຢູ່ ເຮົາເຮັດກະພໍຊ່ຳນີ້ ພໍແຕ່ໄດ້ຍ່າງໄປຊຸມໆຊາມໆ ຫຼືຊິກິນເຂົ້າກໍຍັງຍາກເນາະ. ແມ່ນ. ໂອເຄເນາະພີ່ນ້ອງເນາະ ກະຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ເວົ້າຫຼາຍແລ້ວພີ່ນ້ອງເອີຍເນາະ. ສະຫວັດດີ ແລະ ສະບາຍດີ. ສະບາຍດີ. ໂດຍ.